ວ່າຂັບລົດວີໂກ້ໄຕ້ ລົດຟອດ ຟອດເຣນເຈີ ເຮົາລັດມາ ມັນນັ້ນເລິກເດ້ ຢູ່ລຸ່ມນະ ພໍດີຖ້ວມມັນເຄື່ອງຈັກເຄື່ອງຍົນລົດເລີຍ ຫຼືວ່າທະນາຄານປະຈຳຄອບຄົວກໍວ່າແມ່ນເນາະ. ຄືເຮັດສັ້ນເດ້ແມ່ເຖົ້າ? ສັ້ນໄດ້ລູກເອີຍ ກ່ຽວແລ້ວກໍມັດ ບໍ່ໄດ້ກ່ຽວມັດ ກ່ຽວມັດບໍ່ໄດ້. ຄລາສສິກຂະໜາດເນາະ ຊົງດັ້ງເດີມ ຫາເບິ່ງໄດ້ຍາກ ຂໍອະນຸຍາດເດີ. ສະບາຍດີ ສະຫວັດດີໃນຍາມເຊົ້າໆເນາະທຸກຄົນເນາະ. ຕອນນີ້ບ່າວລັດເດີນທາງມາຮອດໝູ່ບ້ານນ້ອຍ ເຂດຊົນນະບົດອີກແຫ່ງໜຶ່ງຂອງເມືອງພີນ ແຂວງສະຫວັນນະເຂດເນາະທຸກຄົນເນາະ. ແລະຕອນນີ້ກໍຢູ່ທີ່ໜ້າໂຮງຮຽນປະຖົມ ໜ້າໂຮງຮຽນປະຖົມຂອງໝູ່ບ້ານເນາະທຸກຄົນເນາະ. ບ້ານນີ້ກໍປະມານ 10 ປາຍຫຼັງຄາເຮືອນ ປະມານນີ້ແຫຼະທຸກຄົນເອີຍ. ດຽວຈະພາທຸກຄົນເລາະເບິ່ງວິຖີຊີວິດຂອງພີ່ນ້ອງຊົນເຜົ່າບລູພາຍໃນໝູ່ບ້ານນີ້ເນາະທຸກຄົນເນາະ. ທຸກຄົນເອີຍ ນີ້ແຫຼະບັນຍາກາດກາງໝູ່ບ້ານເນາະ. ດຽວຈະພາທຸກຄົນເລາະໆເບິ່ງວ່າມີຫຍັງແດ່ໃນຕອນເຊົ້າໆເນາະ. ເຊົ້າກໍບໍ່ເຊົ້າປານໃດ ປະມານ 8 ໂມງປາຍ 9 ໂມງແລ້ວຕອນນີ້ທຸກຄົນ. ນີ້ຄືຫໍກະຈາຍຂ່າວ ມີຫຍັງກໍມາຕິດໄວ້ຢູ່ນີ້ແຫຼະ ຂ່າວໆຂອງໝູ່ບ້ານນະ. ອັນນີ້ກໍຈະເປັນຮ້ານຄ້າຮ້ານຂາຍເນາະ ຮ້ານສ້ອມແປງລົດຈັກ ລົດມໍເຕີໄຊ. ກໍເປັນໝູ່ບ້ານທີ່ວ່າໄຟຟ້ານີ້ເຂົ້າມາເຖິງຢູ່ທຸກຄົນເອີຍ ແຕ່ບາງຄອບຄົວກໍໄດ້ໃຊ້ໄຟ ບາງຄອບຄົວກໍບໍ່ໄດ້ໃຊ້ໄຟເນາະ ອີງຕາມກຳລັງຊັບ ກຳລັງແຮງຂອງເງິນແຕ່ລະຄອບຄົວແຫຼະ. ຜູ້ໃດມີເງິນກໍດຶງໄຟຟ້າລົງມາໃຊ້ ຜູ້ໃດບໍ່ມີກໍບໍ່ໄດ້ດຶງລົງ. ນີ້ຄື ຂໍອະນຸຍາດເຈົ້າຂອງເຮືອນ ເຈົ້າຂອງບ້ານຫຼັງນີ້ເນາະ. ປ້າ ເຮືອນເພິ່ນມຸງຜ້າເນາະ ມຸງຜ້າໄມ້ພຸງຂະໜາດໃດນີ້ ຄລາສສິກຂະໜາດເນາະ ຊົງດັ້ງເດີມ ຫາເບິ່ງໄດ້ຍາກ ຂໍອະນຸຍາດເດີ. ສະບາຍດີເດີ ນີ້ເຈີກັນອີກແລ້ວກັບບ່າວສາລີບ້ານນາ. ຄລິບນີ້ກໍເຈີກັບບ່າວສາລີອີກແລ້ວ ພາເລາະພາທ່ຽວໄດ້ມື້ນີ້ເດ້. ໂອ້ ອາຊີບຫຼັກຂອງຄົນແຖວນີ້ກໍຄືການເຮັດນາເດ້. ເຂົາເຈົ້າມີອາຊີບເຮັດນາ ແຖວນີ້ມັນເປັນເຂດພູພຽງທຸກຄົນເອີຍ ຮາບພຽງ ເຮັດນາ ແລ້ວກະບາງຄົນກະເຮັດໄຮ່ ແຕ່ສ່ວນໜ້ອຍແລ້ວຢາກເຮັດໄຮ່ ແລ້ວກະອາຊີບລ້ຽງສັດ ປູກຝັງ ເຮັດສວນ ເຮັດຫຍັງ ແລ້ວກະອາຊີບຄ້າຂາຍຄືແບບນີ້ທີ່ເຫັນນັ້ນແຫຼະທຸກຄົນເອີຍ. ດຽວເລາະເບິ່ງຫຼາຍໆຈຸດອີກພາຍໃນໝູ່ບ້ານ. ບ້ານນີ້ກໍເປັນອີກໜຶ່ງໝູ່ບ້ານທີ່ວ່າມີຫໍກະຈາຍຂ່າວແບບນີ້ ມີໂທລະໂຄ່ງນີ້ທຸກຄົນເອີຍ ໂທລະໂຄ່ງ ຫຼືວ່າປາກເລີນີ້ ຈຸດນີ້ ເຂົາເຈົ້າເຮັດຮົ້ວເຮັດສວນເຂົາຄັກອີ່ຫຼີທຸກຄົນເອີຍ. ປະຊາຊົນຊາວບ້ານດຸໝັ່ນຂະໜາດເລີຍ. ເບິ່ງຮົ້ວເຂົາເຈົ້ານີ້ກໍເຮັດ ເອົາໄມ້ແປ້ນເຮັດຮົ້ວແມ່ນບໍ່? ປູກໝາກນີ້ ໝາກນີ້ ໝາກນັດ ຫຼືວ່າສັບປະລົດຫັ້ນນະ ຫຼາຍໆເດ້ ຂ້າງໃນ ບໍ່ ແຖວນັ້ນ ມີແຕ່ໝາກນີ້ໝາກນັດເບິດ. ນີ້ກໍຕົ້ນລຳໄຍ ຕົ້ນຈຳປາຈຳປີນີ້ ຕົ້ນມະຂາມ ອັດແໜ້ນດ້ວຍເຄື່ອງປູກ ສວນນີ້ ເພິ່ນເຮັດຄັກຂະໜາດເລີຍ. ຊາວບ້ານນີ້ດຸໝັ່ນຂະໜາດເລີຍ. ບັກຂາມດົກຂະໜາດ ບັກຂາມເພິ່ນກະ ຈຸດນັ້ນກະຄອກຄວາຍ ຄອກຄວາຍຢູ່ຫັ້ນ. ບ່າວລັດມາມື້ວານນີ້ ກາຍໝູ່ບ້ານນີ້ ກາຍໝູ່ບ້ານນີ້ເຂົ້າໄປໃນພຸ້ນແຫຼະ ເຂົ້າໄປນອນຢູ່ບ້ານພະລ່ອງ ພະລ່ອງຄ່ຳເນາະ ກະເຫັນຄວາຍເຂົ້າຫຼັກເຂົ້າແຫຼ່ງເຕັມເລີຍ. ບາງຄົນກໍມີຮອດລົດກະບະວີກອກວີໂກ້ເດ້. ຄືເຮືອນຫຼັງນີ້ເພິ່ນກໍມີລົດກະບະວີໂກ້ ຈອດໃນກອກຕາລາງ ຈອດໃນກອກໃຕ້ຖົນທຸກຄົນເອີຍ. ກໍຖືວ່າ ໂອ້ ຜູ້ໃດກໍໄດ້ເດ້ທຸກຄົນເອີຍ ຜູ້ມີກໍມີໄດ໋. ກໍບໍ່ສະເໝີກັນເນາະ ແຕ່ລະໝູ່ບ້ານຕ້ອງມີຄົນມີເງິນຫຼາຍກວ່າໝູ່ພາຍໃນໝູ່ບ້ານນະ. ວ້າ ແບ້ຫຼາຍເລີຍ ພິລຶກເລີຍ ຖືວ່າທະນາຄານປະຈຳຄອບຄົວກໍວ່າແມ່ນເນາະ. ພິລຶກ ໂອ້ ຈະພາທຸກຄົນເລາະເຂົ້າໄປໃນໝູ່ບ້ານເລີຍ. ໂອ້ ກົກກ້ວຍເຕັມຢູ່. ປູກກ້ວຍຫຼາຍຂະໜາດ ດຸໝັ່ນຂະໜາດຄົນໃນໝູ່ບ້ານ. ຢູ່ຫັ້ນມີສາຍຫ້ວຍເດ້ຫັ້ນ. 10 ປາຍຫຼັງຄາເຮືອນນີ້ແຫຼະ. ສະບາຍດີເດີອ້າຍເດີ. ສະບາຍດີບ້ານສວນ. ບ້າພັກຜ່ອນບໍ່ບັດນີ້? ໂດຍ. ພັກຜ່ອນເນາະ. ແລ້ວລະບໍ່ນາ? ຍັງທັນສຸກ. ເອົາ ຍັງທັນສຸກຊ້ຳ. ສຸກຊ້າເນາະປີນີ້ເນາະ. ເອີ ສຸກຊ້າ. ໂອ້ ລົດຫຍັງອັນນີ້ອ້າຍ ຄືວ່າສູງຄັກແທ້ ສູງໃຫຍ່ແທ້? ເອີ້ນວ່າ CBR R15. R15. ໂອ້ ປົກໄວ້ຢ່າງດີເນາະ ເຈົ້າຄົນຮັກລົດອີ່ຫຼີນີ້. ເອີ ລົດລູກນະ. ໂອ້ ປົກໄວ້ໂກບໄວ້ຢ່າງດີເລີຍ. ແລ່ນຄັກເລີຍ. ເຈົ້າຂອງໄປແລ້ວ ໄປນາ. ເອີ ເຈົ້າຂອງໄປນາແລ້ວເນາະ. ອັນນີ້ລູກສາວ ລູກຊາຍ? ລູກສາວໝົດ. ລູກສາວບໍ່ນີ້? ເອົາ ຮາໂລ ຜູ້ຊາຍນີ້ນະ. ສາວ. ເອີ ໂດຍ ໃຫຍ່ແລ້ວເນາະ. ຈັກຄົນລູກທັງໝົດ? ອັນນີ້ຫ້າ. ຫ້າຄົນ. ຜູ້ຊາຍ ອໍ ຜູ້ຊາຍສອງ ຜູ້ຍິງສາມ. ໂດຍ ຄົນລາວກໍມີບໍ່ຢູ່ບ້ານ? ຄົນລາວກໍມີບໍ່? ຄົນລາວລຸ່ມກໍມີບໍ່ຢູ່ນີ້? ມີ ມີ ມີເນາະ. ໂດຍ ໂດຍ ລາວມັນຄົນລາວ. ອໍ ແຕ່ອາຈານສອນຄົນລາວ. ອໍ ເຮືອນອາຈານຢູ່ຫັ້ນເນາະ. ໂດຍ. ປະຖົມ ຕັ້ງແຕ່ ປ.1 ຮອດ ປ.5 ມາຢູ່ບ້ານນີ້. ປ.1 ປ.4 ປ.1 ປ.4. ບ້ານເຮົາຄົນນັບຖືຜີເດ້ເນາະ ອ້າຍເນາະ. ແມ່ນແຫຼະ. ໂດຍ. ນັບຖືຜີ ນັບຖືຜີ. ຄັນສົມມຸດວ່າ ຂໍໂທດນຳ ການແບບວ່າປົງສົບ ສົ່ງສະການຫັ້ນນະ ຝັງບໍ່ ຫຼືວ່າຈູດ? ຈູດແນ່ ຈູດແນ່. ຈູດກໍໄດ້ ຝັງກໍໄດ້. ຈູດກໍໄດ້ ຝັງກໍໄດ້ເນາະ. ແມ່ນແຫຼະ. ເອົາ ຜູ້ທີ່ຈູດນີ້ ຜູ້ເຂົານັບຖືພຸດບໍ່ ຫຼືວ່າແນວໃດ? ນັບຖືສາສະໜາພຸດບໍ່? ອໍ ຫຼືວ່ານັບຖືຜີຄືກັນ? ຜີຄືກັນ. ຜີຄືກັນ ແຕ່ກໍຈູດເນາະ. ຈູດ. ໂອ້ ມີແຕ່ສອງຢ່າງນັ້ນແຫຼະ. ໂອ້ ບັດແຖວພຸ້ນ ເຮົາໄປທາງພຸ້ນ ທາງວິລະໄປພຸ້ນນະ ກັບທາງເຊໂປນພຸ້ນນະ ຄັນວ່ານັບຖືຜີແລ້ວ ເຂົາຝັງໝົດແຖວນັ້ນນະ. ຝັງໝົດບໍ່? ຝັງໝົດເລີຍໄດ໋. ນັບຖືຜີກັນ ແຕ່ຝັງແນ່ ຈູດແນ່. ໂອ້ ແບບອີງຕາມວ່າສະພາບການມັນ ຖ້າວ່າມັນບໍ່ໄດ້ຕົກ ໂດຍ ຝົນບໍ່ໄດ້ຕົກແລ້ວ ແບບມັນອັນນັ້ນກໍຈູດ. ໂດຍ. ວ່າຝົນຕົກແລ້ວ ຍາມຝົນຕົກແລ້ວມັນຕະເສຍແລ້ວ. ອີງຕາມສະຖານະການເນາະ. ສະຖານະການກໍລະນີມັນເປັນ. ໂອ້ ໂດຍ ໂດຍ. ຄັນແຖວພຸ້ນຫັ້ນຝົນຊິຕົກ ຫຼືວ່າບໍ່ຕົກກໍບໍ່ກ່ຽວເລີຍ ຕ້ອງຝັງ ຝັງແລ້ວເນາະ ຝັງຢ່າງດຽວ. ນີ້ ທາງເຂດຊາຍດອກຊາຍແດນ ທາງຈຸດຊຸມ ລະກໍລະໂກ ໄປທາງພະບັງພຸ້ນ. ທາງພຸ້ນນະ ຝັງຢ່າງດຽວເລີຍນະ. ແບບວ່າຝັງແລ້ວມັນຊຸ່ມເຢັນເນາະ ມັນບໍ່ໄດ້ ໂດຍ ນັ້ນແຫຼະ. ອັນນີ້ຄືເຂົາເອີ້ນວ່າປະເພນີ ປະເພນີຂອງແຕ່ລະທ້ອງຖິ່ນເດ້ເນາະ. ຝັງແລ້ວຊຸ່ມເຢັນເນາະ ຈູດແລ້ວຮ້ອນ. ເຖົ້າແມ່ເວົ້າ ແມ່ນວ່າຝັງແລ້ວຊຸ່ມເຢັນ ຈູດແລ້ວຮ້ອນ. ປະມານ 10 ປາຍ 20 ຫຼັງຄາເຮືອນເນາະ. 30 ບໍ່? ແມ່ນແຫຼະ. ໂອ້ ເຊື່ອງໄວ້ໃນເນາະ ບ້ານ ເອີ ບ້ານພຸ້ນ ແບບລິບໆເຂົ້າປ່ານຳ. ເຂົ້າປ່ານຳ. ໂດຍ ຫ້ວຍນ້ຳທາງຫຼັງພຸ້ນເດ້ ຫ້ວຍນ້ຳເນາະ. ໂອ້ ຫ້ວຍນ້ຳທາງຫຼັງ. ອໍ ເອົາໃສ່ນ້ຳຢູ່ໃສອ້າຍ? ເອົາໃສ່ນ້ຳສ້າງ. ອໍ ໃສ່ນ້ຳສ້າງເອົາເນາະ. ໂດຍ. ໂດຍ ມີໄຟຟ້າແລ້ວ. ມັນຫຼາຍຄົນໄດ້ໄປໃສ່ນຳກັນນະ. ສັນຍານແຮງບໍ່ ສັນຍານ? ບໍ່ໄດ້ນຳສັນຍານໄດ້. ບໍ່ໄດ້ສັນຍານຢູ່ນີ້ເນາະ. ໂດຍ. ໂທທຳມະດາກໍບໍ່ໄດ້ບໍ່? ໄດ້ ໂອ້ຍ ໂທທຳມະດາ ໂທທຳມະດາໄດ້ ແຕ່ບໍ່ໄດ້ອິນເຕີເນັດຫັ້ນ. ອິນເຕີເນັດອັນນີ້ມັນຂຶ້ນຢູ່ເຮືອນເຮົານະ ໄດ້ແຕ່ບ່ອນດຽວນັ້ນ. ອໍ ໄດ້ແຕ່ບ່ອນດຽວ ບ່ອນເທິງເຮືອນຫັ້ນ. ເກົ່າເດ້. ໂດຍ ໂດຍ ໂດຍ. ໂອ້ ມາຢູ່ຫັ້ນກັບພຸ້ນ ວິດໂຮງຮຽນອີກ ເປັນຈຸດ ເປັນຈຸດເນາະ. ໄດ້ເປັນຈຸດ. ມາຢູ່ທີ່ນີ້ບໍ່ໄດ້ໝົດ. ໂດຍ. ລາວເຂົ້າຫຼັງບັກໃຫຍ່ ສຸກສາລາ ວ່າເຂົ້າຢູ່ໃສ ສຸກສາລາ? ມັນຢູ່ບ້ານໃໝ່ນາບົວຄຳ. ເຈັບໆເປັນໄຂ້ ກະເຍົາຢູ່ບໍ່? ມີຜູ້ເຍົາຢູ່ບໍ່? ເຍົາຄືກັນ. ເຍົາຄືກັນເນາະ. ໂດຍ ຄັນເຍົາບໍ່ດີກໍໄປໂຮງໝໍ. ໄປໂຮງໝໍ. ໄປໂຮງໝໍບໍ່ດີມາເຍົາ ສອງຢ່າງຫັ້ນແຫຼະ. ສອງຢ່າງ. ໂດຍ ໂດຍ ຂອບໃຈເດີອ້າຍເດີ. ໂດຍ ໂດຍ. ໄປເລາະຫຼິ້ນ. ບ້າ ໜາວເນາະເພິ່ນນີ້ເນາະ ນອນພີກແດດ. ດຽວໄປເບິ່ງແມ່ເຖົ້າລາວເຮັດຫຍັງນະ ຈັກຕອກ. ໂອ້ ຈັກຕອກມັດເຂົ້າບໍ່ແມ່ເຖົ້າ? ໂດຍ ສະບາຍດີບ້ານສວນເດີ. ຈັກຕອກ ຄືເຮັດສັ້ນແທ້ແມ່ເຖົ້າ? ສັ້ນນະລູກເອີຍ ກ່ຽວແລ້ວກໍມັດ ລາວໄດ້ກ່ຽວມັດ ກ່ຽວມັດ ລາວໄດ້ກ່ຽວລະມັດເລີຍ. ກ່ຽວລະມັດ ກ່ຽວລະມັດເລີຍ. ກ່ຽວລະມັດເລີຍ ກ່ຽວລະມັດເລີຍ. ລະປັ້ນເອົາບໍ່ ຫຼືຕີເອົາ? ປັ້ນເອົາເອີຍ. ໂດຍ ອໍ ດຽວຂໍອະນຸຍາດເຂົ້າເບິ່ງທາງໃນ. ໂອ້ ຕົວນີ້ແລ້ວ ແລ້ວຕົວນີ້ເນາະ. ເອີ ແລ້ວ ແລ້ວ. ມັດບັກໃຫຍ່ ໄມ້ອ່ອນຄັກເນາະ. ໄມ້ຫຍັງອັນນີ້ແມ່? ໄມ້ບົງລູກເອີຍ. ໂອ້ ໄມ້ບົງ ໄມ້ບົງ. ໄມ້ບົງເຮັດເນາະ. ໂດຍ ໄມ້ອ່ອນໆ ແບບຈັກງ່າຍ. ເຂົ້ານາບໍ່ ເຂົ້າໄຮ່ແມ່? ເຂົ້ານາ. ໄກບໍ່ນາ? ບໍ່ ນີ້ແຫຼະ ແຄມບ້ານເລີຍ. ໄປໂຮງຮຽນນີ້ໂລດ. ສະບາຍດອກ ແຄມບ້ານເນາະ. ເອີ ກວ້າງເຕີບບໍ່ນາ? ບໍ່ໄດ້ຕອບເລີຍລູກເອີຍ. ບໍ່ໄດ້ຕອບ. 10 ປາຍຕາ. ອໍ ກຸ້ມຢູ່ບໍ່ແຕ່ລະປີນະແມ່? ເຂົ້າ ບໍ່ໄດ້ກຸ້ມໃດ. ໂອ້ ບໍ່ກຸ້ມແມ່ເນາະ. ປີນີ້ກໍອຶດແລ້ວ ປີນີ້ອຶດແລ້ວລູກເອີຍ. ໂດຍ ຊື້ແລ້ວດຽວນີ້ ຊື້ເຂົ້າແລ້ວ. ເອີ. ໂອ້ ຊື້ແຕ່ກາງເດືອນ 9 ພຸ້ນນີ້ເຂົ້າ. ໂດຍ ເຂົ້ານ້ອຍມາ. ຂໍອະນຸຍາດຈັບ. ປ້າ ຊົງຊິເຂົ້າຄັກເນາະ ເລີ່ມແມບໆຢູ່. ໄດ້ເຂົ້າເລີ່ມຈະສຸກແລ້ວ ກິນເຂົ້າໃໝ່ແລ້ວ. ອໍ ລູກຫຼານຫຼາຍ. ລູກຫຼານຫຼາຍເນາະ. ເອີ ໄກເດ້ແຕ່ນີ້ຫາເມືອງເນາະ. ເອີ ເມືອງກໍພຸ້ນແຫຼະ ເຊຕະໝວກພຸ້ນແຫຼະລູກ ເມືອງພີນເຮົາພຸ້ນແຫຼະ. ເມືອງພີນ ເຊຕະໝວກພຸ້ນ. ພໍແຫ້ງແລ້ວອອກໄປ ຄັນຍາມຝົນແຮ່ງຍາກເນາະ ຂີ້ຕົມ. ໂອ້ຍ ໂດຍ ຍາກ. ໂອ້ ຕ້ອງເອົາຕົວນີ້ມັນອອກຄັກແນ່ເນາະແມ່ເນາະ. ຂູດອອກຄັກແນ່. ຂູດອອກ ເອົາໄປຂູດແລ້ວຢ້ານບາດມື. ໂດຍ. ລູກມາແຕ່ບ້ານໃນ ໃນເມືອງ. ລູກມາແຕ່ໃນເມືອງພີນພຸ້ນລະ. ເອີ ຢູ່ເມືອງພີນເຮົາພຸ້ນ. ໂດຍ. ຂອບໃຈແມ່ເດີ. ເອີ ຂອບໃຈລູກ. ໂດຍໆ ຢູ່ດີມີແຮງ. ອີຫຼ້າເດ້ກະ ເປັນຕາຮັກຕາຊັງ. ນ້ຳສ້າງນີ້ແຫຼະ ນ້ຳສ້າງບໍ່ບາດານ ທຸກຄົນ ເຂົາເຈົ້າຂຸດຢູ່ນີ້. ເອີ ເທຊີມັງອ້ອມຄັກແນ່ເດ້. ຈະພາທຸກຄົນຍ່າງອອກໄປທາງນີ້. ຕອນນີ້ຖືວ່າເລີ່ມສາຍມາແລ້ວ. ຄົນໄດ້ອອກໄປໄຮ່ໄປນາໝົດແລ້ວ ຕາເບິ່ງ ມີຈຸລຸຈິລີຢູ່. ຊ່ວງນີ້ເປັນຊ່ວງລະດູການເກັບກ່ຽວເຂົ້ານາປີ. ເປັນຊ່ວງທີ່ວ່າເກັບກ່ຽວຜົນຜະລິດ ທຸກຄົນເອີຍ. ຫຼາຍຄົນກໍເຮັດນາ ແຕ່ແຖວນີ້ມັນເປັນເຂດພູພຽງ ເຂດພູພຽງ ແຕ່ວ່າອ້ອມຮອບ ຖືກອ້ອມຮອບໂດຍປ່າໄມ້ ປ່າໄມ້ຂຽວກຸບຢູ່ເດ້ທຸກຄົນ. ຂີ່ລົດຜ່ານມາເມື່ອກີ້ນີ້ ປ້າ ມີແຕ່ຕົ້ນໃຫຍ່ຕົ້ນນ້ອຍປະສົມກັນເນາະ. ແລ້ວກະບ້ານນີ້ຈະຢູ່ໃກ້ກັບຕີນພູຊ້າງແຮ່ໄດ໋. ມື້ວານນີ້ຂີ່ລົດມານີ້ເຈີອັນນ່າ ຊ້າງປ່າເນາະ ແຕ່ວ່າມັນຖ່າຍບໍ່ໄດ້ ມັນບັງພຸ່ມໄມ້. ຈອດພັກລົດນັ້ນໜ້ອຍໜຶ່ງ ພໍດີໄດ້ຍິນສຽງມັນຮ້ອງພຽງພຽງ ແນມເບິ່ງອັນພຸ່ມໄມ້ຕີງຍຸບໆຢູ່ໄດ໋ ກັບບ່າວສາລີຈອດຢູ່ຫັ້ນເນາະ ກໍເລີຍຟ້າວໄປໄວໆ ຢ້ານມັນຈະດຶງເຂົ້າປ່າພໍແຮງແລ້ວພີ່ນ້ອງເອີຍ. ຄັນແມ່ນວ່າມັນຢູ່ໃນອັນນັ້ນເນາະ ຄັນແມ່ນວ່າມັນຢູ່ໃນບ່ອນທົ່ງແປນນະ ກໍຊິຖ່າຍໃຫ້ທຸກຄົນໄດ້ເບິ່ງຢູ່. ດຽວຖາມ ຊ້າງປ່າມາຕະຫຼອດບໍ່ຢູ່ແຖວນີ້? ຮອດບໍ່ ຫຼືບໍ່ຮອດ? ຮອດ ມື້ຮອດກໍມັນຮອດ. ຮອດ ມື້ຮອດກໍຮອດ. ໂອ້ ເຮົາມາວານເຮົາໄດ້ຍິນສຽງມັນຮ້ອງຢູ່ຫັ້ນ ປຽງປຽງ ລະສຽງມັນ ຊ້າງ. ແມ່ນລະ ຢູ່ທາງນີ້ ນີ້ ໃກ້ໆນີ້ ບ່ອນ 66 ອ່ະ ບ່ອນປ່າຫັ້ນ ບ່ອນຈະຂຶ້ນພູອ່ະ ມັນຈະຂຶ້ນຄ່ອຍໜ້ອຍໜຶ່ງອ່ະ ທາງເຂົ້າມານະ. ເຮັດຫຍັງນີ້? ຕອກໝາກກະບົກ. ເອີ ມັນເຫັນແລ້ວ ເຫັນມັນຮ້ອງ. ມັນເຫັນເຮົາເດ້ ມັນໄດ້ຍິນສຽງລົດ. ໄດ້ບໍ່ລ້ານໜຶ່ງນີ້ ຫຼື 8 ແສນ? ໄດ້ເອີຍ 8 ແສນ. 8 ແສນໄດ້ເນາະ 1,000 ກວ່າບາດ 40 ໂດລາ. ຕົວນີ້ນະທຸກຄົນນະ ໝູລາດໄດ້ນີ້ ໝູພື້ນບ້ານ ໝູລາດ ແກນຄູນຕົວນີ້ເນາະ. ໂດຍ. ເອີ. ຂຽວ ໃຜຍັງຂຽວຢູ່ເຮືອນ ແມ່ບໍ່? ແມ່ຂຽວບໍ່? ຂຽວແຊດນີ້. ຂຽວແຊດ. ເອົາໃສ່ກະປູນກັບໃບພູ ພີ່ນ້ອງເອີຍ. ຢາ ຜ່າເຂົ້າກັນແລ້ວກະຂຽວ ຂຽວ ຜູ້ເຖົ້າສະໄໝກ່ອນມັກຂຽວ. ຢູ່ທາງຝັ່ງໄທເພິ່ນກະຍັງເຫັນຢູ່ແຖວອີສານ ຜູ້ເຖົ້າແຖວພາກອີສານກະຂຽວຫຼາຍຢູ່ບາງບ້ານ. ຫາກແຖວບ້ານເຮົາກະພົບເຫັນຫຼາຍ ໂດຍສະເພາະແມ່ນເຂດນອກໆ ຫຼືວ່າເຂດແຖວບ້ານຜູ້ໄທ ແຖວນັ້ນຜູ້ເຖົ້າສ່ວນຫຼາຍມັກຂຽວຕົວນີ້. ຂຽວດີເດ້ ແມ່ນລະວະ ຂຽວນີ້ນານລົ້ນຂະໜາດ. ເຫັນຜູ້ເຖົ້າໃນບ້ານຂຽວຫາແດງ ຂຽວນີ້ແດງກິກຊີກຢູ່ແຫຼະ. ແດງແນ່ດຳແລ້ວເອີຍ ແດງແນ່ດຳ ແຂວບໍ່ໄດ້ຫຸກບໍ່ໄດ້ຖູມັນ. ຫາກບໍ່ສູ້ເປັນແມງໃດ ຂຽວແຊດນີ້ໃດ. ຂ ຂ້ວບໍ່ສູ້ເປັນແມງ ແມງບໍ່ຄ່ອຍກິນມັນເດ້. ຂອງປູນເດ້ເນາະ. ປູນຂາວເດ້ມັນກັດ. ປູນຂາວຊະນິດໜຽວໆ ມັນກັດເດ້ ມັນກັດເຊື້ອພະຍາດເຊື້ອໂລກ. ໄປໃສອັນເນີ້ຍ? ມາທ່ອງທ່ຽວ ເລາະເບິ່ງວິຖີຊີວິດບ້ານນອກບ້ານນາເຮົາ. ລູກບ້ານໃດ? ລູກຢູ່ໃນເມືອງບໍ່ໄດ້. ເມືອງໃດ? ເມືອງພີນ. ໂດຍ ໝັ້ນແລ້ວ ເລີ່ມໝັ້ນແລ້ວ ໝາກກະບົກຍາມນີ້ເນາະ. ໝາກກະບົກ ພາສາໄທຈັກເອີ້ນໝາກຫຍັງນາ ລືມແລ້ວເດ້. ໝາກກະບົກຄືກັນບໍ່ພີ່ນ້ອງ? ຈັກແລ້ວ. ເອົາ ຂໍມາຂອບໃຈເດີ. ໂດຍ ໂດຍ. ໄປເລາະເບິ່ງບັນຍາກາດພາຍໃນໝູ່ບ້ານອີກທຸກຄົນເດີ. ເອົາມາເຮັດຮົ້ວບໍ່ນີ້? ໂດຍ ໄມ້ພຸງໄມ້ພາງນີ້ ໜ້າຈະມາເຮັດຮົ້ວຜັກ ສວນຜັກ. ໂດຍ ໄປ ມາທາງນີ້. ຕອກມັດເຂົ້າຄືກັນລະຫວານີ້ກະ. ດົກຂະໜາດໝາກມີນີ້ ດົກຂະໜາດ ດົກຂະໜາດ. ຊາວບ້ານແຖວນີ້ນີ້ ສ່ວນຫຼາຍກໍດຸໝັ່ນຂະຫຍັນພຽນດີເດ້. ເຂົາເຈົ້າໄປບາງຄ່ຳ ຮ່ອນຄ່ຳຢູ່ແຖວນີ້ນະ ຮ່ອນຄ່ຳແບບວິຖີຊາວບ້ານນັ້ນແຫຼະ ຄືກັນກັບບ້ານພະລ່ອງໃນນະ ບ້ານພະລ່ອງ ພະລ່ອງຄ່ຳ ພະລ່ອງໃນແຫຼະ ຢູ່ໃນ ເຂົ້າໄປໃນນີ້ທຸກຄົນເອີຍ. ເຂົາເຈົ້າຮ່ອນຄ່ຳຮ່ອນຫຍັງ ກໍພໍໄດ້ໃຊ້ຈ່າຍໃນຄອບຄົວ. ບາງຄົນກໍຈະຈຸບຮອດອັນນັ້ນພຸ້ນແຫຼະ ລົດຖອກລົດໄຖ ຈຸບຮອດລົດຈັກພຸ້ນແຫຼະ ກໍໄດ້ຢູ່ໄດ້ກິນ ໃນຊ່ວງທີ່ວ່າວ່າງວຽກເນາະ ແລ້ວເຂົ້າແລ້ວນ້ຳແລ້ວຄົວແລ້ວສວນນະ ເຂົາເຈົ້າກໍຈະໄປຮ່ອນຄ່ຳ ໂດຍໃຊ້ເຄື່ອງມືຮ່ອນເນາະ. ມາລັດວ່າຈະໄປເບິ່ງນະ ແຕ່ວ່າມັນຢູ່ໄກຈາກໝູ່ບ້ານໂພດ ກໍເລີຍບໍ່ໄດ້ໄປ ທາງໄປກໍຍາກ. ໂອ້ ສວນມະພ້າວສູງໆເດ້ ກໍໄດ້. ເຮົາເດີນທາງມາຮອດຈຸດນີ້ນີ້ ຖືວ່າເປັນຈຸດທີ່ມີແມ່ນ້ຳໄຫຼຜ່ານ ຂົວຈົມ ສະພານຈົມ ຫຼືວ່າຂົວນ້ຳລົ້ນ. ລະດູຝົນນີ້ລົດຈັກນີ້ຕ້ອງທ່ຽວທາງນີ້ ລົດຈັກ ລົດກະບະ ວີໂກ້ ວີໂກ້ກໍທ່ຽວທາງນີ້ ຍາມນ້ຳຂຶ້ນນະ. ແຕ່ວ່ານ້ຳລົງແບບນີ້ເຮົາລຸຍທາງລຸ່ມກໍໄດ້. ແຕ່ວ່າໂຕນີ້ນີ້ກະຈະພາທຸກຄົນຂີ່ລົດເລາະເບິ່ງເນາະ. ເຮົາລັດມາມັນນັ້ນເລິກເດ້ ຢູ່ລຸ່ມນະ. ພໍດີຖ້ວມມັນເຄື່ອງຈັກເຄື່ອງຍົນລົດເລີຍ. ໂອ້ ຄັກເລີຍທຸກຄົນເອີຍ ບັນຍາກາດດີ ບັນຍາກາດດີຄັກເລີຍ. ທາງລຸ່ມກໍມີບ່ອນປ້ຳນ້ຳ ປ້ຳນ້ຳປ້ຳຫຍັງອີກ. ໂອ້ ຍອດ ຍອດ ໄປລົງພຸ້ນເລີຍ. ດຽວຊວນບ່າວສາລີຖ່າຍຮູບ ບ່າວສາລີຖ່າຍຮູບ. ຖ່າຍຮູບທີ່ລະນຶກຢູ່ນີ້ຄັກເລີຍນີ້. ໂອ້ ກາເຟຊີມັງເດ້. ກໍນ້ຳນີ້ເລິກເດ້ມື້ນັ້ນເດ້. ກະເປົາບໍ່ລັດຈົນຍົກຂຶ້ນເນາະ ຄັນບໍ່ຍົກນີ້ປຽກລຸຍມື້ນະ. ມື້ນີ້ບາງເທື່ອກໍຊິໂລ່ງໆແດ່ໜ້ອຍໜຶ່ງ. ໂອ້ ຄັກອີ່ຫຼີທຸກຄົນເອີຍ ບັນຍາກາດດີໆ ອາກາດກໍເຢັນສົດຊື່ນ. ນອນເມື່ອຄືນນີ້ຢູ່ບ້ານພະລ່ອງໃນ ພະລ່ອງຄຳຫັ້ນ ອາກາດເຢັນຄັກ. ມັນໂດກເລີຍທຸກຄົນເອີຍ. ລົດວີໂກ້ ວີໂກ້ນີ້ບໍ່ໄດ້ບັນທຸກຫຍັງກະໄຕ່ໄດ້ຢູ່. ເຫັນຮອຍມັນນີ້ ຮອຍລົດວີໂກ້ແລ້ວນີ້ ກະບະວີໂກ້ແລ້ວນີ້ ວີໂກ້ ລີໂວ. ກະບັນທຸກໜັກກະບໍ່ຢາກຮັບປະກັນປານໃດເດ້ ເພາະວ່າໂດກແລ້ວນີ້. ເຂົາກະກ້າເອົາໄຕ່ໃສ່ເນາະ. ເອີ ວ່າ ບໍ່ລັດບໍ່ກ້າດອກ. ຄັນເກີດຫຍັງຂຶ້ນນີ້ຖືວ່າລຽບຮ້ອຍແລ້ວນີ້ ໜັກແລ້ວແຫຼະ. ໄປບໍ່ໄດ້ກໍບໍ່ໄປແລ້ວ ໃຫ້ມາເອົາລົດກະບະໄຕ່ນີ້ ລົດກະບະວີໂກ້ ວີໂກ້ ລີໂວນີ້. ມີແຕ່ໄມ້ມາເລີຍ ໂຄງສ້າງມັນບໍ່ໄດ້ມີເຫຼັກເລີຍເດ້ພີ່ນ້ອງເອີຍ. ມີແຕ່ຕະປູ ທໍ່ຕະປູນີ້ແຫຼະເຫຼັກນະ ກັບນັອດຫັ້ນ ນັອດຈັບ ນັອດຍຶດຫັ້ນແຫຼະ ຢູ່ລຸ່ມພຸ້ນ ໂດກໝົດລະ. ໄອ້ໜຸ່ມເກີບແຕະ. ພາຂັບລົດວີໂກ້ໄຕ່ ລົດຟອດ ຟອດເຣນເຈີ. ຢຽບ ເກຍສອງເລີຍ ຢຽບ. ບິດປຸດ. ໄຕ່ຂົວເຊວໆ.